ດີກັບບັນຍາກາດຕາເວັນໃກ້ຕົກດິນເນາະ, ບັນຍາກາດເວລາ 6 ໂມງແລງທີ່ບຶງທາດຫຼວງຕອນນີ້. ນີ້ເຮົາກໍມາທາງນີ້ ຊິພາທຸກຄົນໄປແຖວສະພານທອງທຸກຄົນ, ໄປຖະໜົນມິດຕະພາບລາວໄທ ແຖວສະພານທອງ, ສະພານທອງໃຕ້ ສະພານທອງເໜືອທຸກຄົນ. ຊິພາໄປຮ້ານໂນແບຣນເນາະ, ພາໄປເບິ່ງສະຖານີກອກໆຂອງໂນແບຣນ ຂອງເຄືອຂ່າຍບໍລິສັດກອກໆທຸກຄົນ. ບໍ່ຮູ້ວ່າເຂົາເຈົ້າເປີດແລ້ວຫຼືບໍ່ເນາະ, ເຫັນເຂົາເຈົ້າໂຄສະນາໃນຕິກຕັອກຢູ່. ຖືວ່າເປັນຮ້ານແບບຄືຫ້າງເລີຍ, ເປັນຮ້ານໃຫຍ່. ດຽວໄປເບິ່ງກັນ. ບັນຍາກາດຢູ່ທີ່ບຶງທາດຫຼວງຕອນນີ້ ຖືວ່າບັນຍາກາດດີເລີຍ. ດຽວຊິຖ່າຍບັນຍາກາດຕາເວັນໃກ້ຕົກດິນໃຫ້ທຸກຄົນເບິ່ງ. ດຽວໄປເຈີກັນທີ່ແຖວເຂດໂພນທັນ ສະພານທອງທຸກຄົນ. ສຳລັບບຶງທາດຫຼວງກໍຊິຖ່າຍໃຫ້ເບິ່ງຢູ່ປະມານນີ້. ເຂດທາງອອກບຶງທາດຫຼວງ. ເຂດໂພນທັນທຸກຄົນ. ທາງໜ້າກໍຊິເປັນວົງວຽນໂພນທັນທຸກຄົນ, ວົງວຽນອ່າງນ້ຳປະປາໂພນທັນ ແລ້ວເຮົາຊິລ້ຽວຊ້າຍເຂົ້າໄປຖະໜົນມິດຕະພາບລາວໄທ ເຂົ້າໄປສະພານທອງ. ານີ້ກະຊິຮອດລະ ສະຖານີກອກໆ ໂນແບຣນ. ຊິຮອດແລ້ວທຸກຄົນ ໄປເບິ່ງກັນວ່າເຂົາເຈົ້າເປີດແລ້ວຫຼືບໍ່. ຊ້າຍມືເຮົາເນາະ ຮ້ານສີດຳໆ. ໂອ້ ເຂົາເຈົ້າຍັງບໍ່ທັນເປີດທຸກຄົນ ຍັງບໍ່ທັນເປີດເນາະ. ມື້ໜ້າຊິພາທຸກຄົນມາເບິ່ງ ບໍ່ທັນເປີດນະ ເຮົາກໍຊິໄປແລ່ນລົດຕໍ່ແລ້ວແນວນີ້. ໂອ້ ຖືວ່າໃຫຍ່ເລີຍ ສາມຊັ້ນ. ຍັງບໍ່ທັນໄດ້ເປີດທຸກຄົນ ກໍເລາະເບິ່ງເຂດສະພານທອງນຳກັນ. ດຽວມື້ໜ້າເນາະ ໜ້າຈະອີກປະມານສອງມື້ກໍໜ້າຈະເປີດ ເພາະວ່າຕອນນີ້ເຂົາເຈົ້າທຳຄວາມສະອາດຢູ່ ເຂົາເຈົ້າເຮັດແລ້ວໝົດລະ. ຖືວ່າເປັນແບຣນໜຶ່ງທີ່ມາແຮງເນາະ ຂະຫຍາຍທຸລະກິດຫຼາຍຢ່າງ ກຸ່ມບໍລິສັດກອກໆ ເປີດທັງຊຸບເປີມາເກັດ ທັງຫ້າງເນາະ ກຳລັງໃກ້ຈະເປີດ. ຫ້າງໃໝ່ທີ່ໃກ້ຈະເປີດກໍຮັບພະນັກງານເປັນພັນກວ່າຄົນເລີຍເນາະ. ກະຊິປະມານນີ້ທຸກຄົນ ສຳລັບໃນຄລິບນີ້ ຖ້າຜູ້ໃດມັກກະຢ່າລືມກົດໄລ ກົດແຊ ກົດ Subscribe ໃຫ້ກັນແດ່ເດີທຸກຄົນ. ສຳລັບຕອນນີ້ ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລະກະສະບາຍດີ. ລາກັນຢູ່ທີ່ໜ້າໂຮງໝໍ 103.